ແມ່ນຫຍັງນະ? ຟືນ. ໂອ້ ໂຕ ເສດໄມ້ນີ້ບໍ່? ແມ່ນ ຍໍບໍ່ໄຫວໂຕກະສອບ. ເຮັດໄດ້ຊັ້ນ? ຕາຍແລ້ວ. ໂອ້ ຊິເອົາເມືອສຸມໄຟບໍ່? ເອົາໃຫ້ບ່າວບຸນເນາະ. ໂອ້ ພໍດີນະຊັ້ນ ເມືອອ້ອຍໄຟນີ້. ອ້າຍເນາະ ເອົາ ເພາະວ່າບອກທາງນ້ອງລ້ຽງຢູ່ມື້ນະ ບອກວ່າເກັບໃຫ້ບ່າວບຸນນີ້ເດີວ່າ. ເຮີ້ຍ ຍັງຫຼາຍຢູ່ດອກເສດໄມ້ນະພີ່ນ້ອງເອີຍ ເພິ່ນຍັງຊິຕັດນະ. ຄືບໍ່ອອກມາ? ເອົາ ໃຫ້ເຈົ້າຍໍເດ້. ໂອ້ ໄດ້ຂອງຝາກໂຕນີ້ ຂອງຝາກຈາກນ້ອງປັອບພີ່ນ້ອງເອີຍ. ມື້ນີ້ຈັດຊຸດໃຫຍ່ໃຫ້ເລີຍ. ໄປລະ ໄດ້ບໍ່ນີ້? ຮະ? ເບິ່ງ ໃຫ້ສອງເອື້ອຍນ້ອງລອງເບິ່ງກ່ອນ ໄດ້ບໍ່? ໄດ້ບໍ່ເຈົ້າ? ຢ້ຽມ ຮຶບ ຮຶບ ຕົ້ມໜໍ່ໄມ້ມື້ຄືນນີ້ ຄືນນີ້ຕົ້ມໜໍ່ໄມ້. ຂອບມົກຂອບໃຈເນາະ ໄດ້ຟືນເມືອອ້ອຍໄຟບາດ ສຸມໄມ້ບາດ. ໄດ້ລະນີ້ກະ ເຮັດກັນບໍ່ໄກ. ໂອເຄ ເຮີ້ຍ ຝົນຕົກບໍ່? ຂອບໃຈ ຂອບໃຈເນາະ. ໂອ້ ເປັນຈັ່ງໃດພີ່ນ້ອງເອີຍ ຄືເຫັນໃນຄລິບຄືວ່າປ່ຽນຕີນເສົາບໍ່? ຊື້ໃໝ່ເດ້. ຊື້ໃໝ່ບໍ່? ເອົາອັນນີ້ເດ້ອະ. ໄດ້ຍິນທາງປະຕູນວ່າ ຄັນວ່າມີງົບເຮັດເຮືອນຄົວກໍເອົາໄວ້ເຮັດເຮືອນຄົວ ຄັນແບບວ່າບໍ່ມີກໍ ນ້ອງເພິ່ນບໍ່ໄດ້ເຮັດຫຍັງ ຄັນມີເຄສອື່ນກໍເອົາໄປຊ່ອຍເຄສອື່ນ. ບໍ່ ມັນຍາກເດ້ແບບນີ້ເນາະ. ມັນສັ່ງມາໂດຍສະເພາະເດ້ນີ້ນະ ສ່ວນຫຼາຍເພິ່ນບໍ່ໄດ້ເຮັດຂາຍເນາະ ໂຕນີ້ເນາະ. ເພາະວ່າສ່ວນຫຼາຍເພິ່ນເຮັດໂຕອັນພຽງແລ້ວເນາະ. ແມ່ນ. ໂຕທີ່ວ່າມັນຕັ້ງໄດ້ເລີຍນະພີ່ນ້ອງເອີຍເນາະ. ເອົາ ຫາກະກັບມາຈາກຊື້ເຂົ້າຊື້ຂອງໃຫ້ທາງເຮືອນນ້ອງລ້ຽງພີ່ນ້ອງເອີຍ. ທາງອາຈານລາວໃຫ້ພາໄປເຊໂປນພຸ້ນມື້ນີ້ເນາະ ຈັດເຕັມລະບົບເລີຍ ຕຽມຄວາມພ້ອມມື້ອື່ນເນາະ. ເຂົ້າມາທາງນີ້ກະ ໂອ້ຍ ຊ່າງກັບປະອີກແຫຼະພີ່ນ້ອງເອີຍເນາະ. ກັບຕາເວັນນີ້ຊ່າງກະເນາະ. ກັບແຕ່ 4 ໂມງພຸ້ນບໍ່? ກັບກີ້ນີ້ ກັບກີ້ນີ້ ເພິ່ນບໍ່ມີແນວເຮັດບໍ່? ເພິ່ນວ່າມື້ອື່ນຈຶ່ງຊິມາເຮັດໃຫ້ແລ້ວ. ມື້ອື່ນມາເຮັດຕໍ່. ເພາະວ່າ ຄືວ່າມີການປ່ຽນແປງມື້ຍຸກມື້ຍໍແລ້ວບາດ ລໍຕີນເສົາ. ເວົ້າງ່າຍ ສັ່ງຕີນເສົາໃໝ່. ແມ່ນ. ໃຜສັ່ງມັນ? ລຸງໜວດ. ສັ່ງໃໝ່ ເກົ້າຕີນ 900,000 ບໍ່? ຄືວ່າຕີນ 200,000 ບໍ່? ຕີນ 200,000 ບໍ່? ແມ່ນລ້ານແປດ ຮູ້ຈັກບໍ່? ແມ່ນບໍ່? ຕີນ 200,000 ແລ້ວ. ຮະ? ຕີນ 200,000 ມັນກໍຕົກຢູ່ລ້ານແປດແລ້ວ. ລ້ານແປດເນາະ. ກໍຕີນ 200,000 ເນາະ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ. ພົບເຈີກັນມື້ນີ້ກະມາຕິດຕາມເບິ່ງທາງນີ້ແຫຼະ ເຮືອນຊານບ້ານຊ່ອງຂອງນ້ອງປັອບເນາະ. ຊ່າງເພິ່ນມາບາກເສົາມື້ນີ້ ແຕ່ວ່າມາແລ້ວບັດເພິ່ນກັບແລ້ວພີ່ນ້ອງເອີຍ. ກັບ ເຫັນໃນຄລິບນະ ບ່າວບຸນກໍໄດ້ ເຫັນວ່າປ່ຽນຕີນເສົາເນາະ. ໂຕນີ້ນີ້ມັນສັ້ນກວ່າເຮືອນເຈດີເນາະ. ໂອ້ຍ ມັນມີແຕ່ 20 ເຊັນ. ຈາກໄອ້ໝ່ອງນີ້ມັນຂຶ້ນມາ. ບັດນີ້ນະ ມັນຊິເຕ້ຍແມ່ນບໍ່? ເຕ້ຍ ເຕ້ຍ. ຊ່າງເພິ່ນຄິດໄລ່ແລ້ວນະ ຕັ້ງຕີນເສົາມັນໄດ້ແຕ່ແມັດ 65. ໄດ້ແຕ່ແມັດ 65. ແມ່ນ. ດຽວຄັນມີງົບປ່ຽນຢູ່ກໍປ່ຽນເນາະ ຄັນບໍ່ມີງົບປ່ຽນກໍຍາກໆ ຄືວ່ານະ ຈຳເປັນເດ້ພີ່ນ້ອງເອີຍ ຖ້າຄືບໍ່ມີເນາະ. ອັນນີ້ມີງົບປ່ຽນເຮົາກໍປ່ຽນ ແຕ່ວ່າກໍຕ້ອງລໍບັດນີ້. ຄັນບໍ່ມີງົບກະມັນຈຳເປັນແຫຼະ ຊັ້ນກະ. ເອົ້າ ເປັນຈັ່ງໃດພີ່ນ້ອງເອີຍ ດຽວຍ່າງເບິ່ງກ່ອນເນາະ ເພິ່ນຫ້າງໄດ້ຈັກອັນແຫຼະ. ເບິ່ງ ປັບເອີຍ ໂອ້ ຢູ່ໃສ? ໂອ້ຍ ເອົາເປ້ ໂອ້ຍເນາະ ໄຟຈູດແລ້ວນະ ຂີ້ເລື່ອຍນະ. ເສົານີ້ເພິ່ນຄືໄປນີ້ຊະ ໂຕນີ້ ເພິ່ນເຈາະຢູ່ນີ້ບໍ່? ເພິ່ນເຈາະຢູ່ນີ້ບໍ່ໂຕນີ້? ມາທາງນີ້ກ່ອນ ເບິ່ງຊ່າງນຳກັນເນາະ. ສະບາຍດີເດີ. ເນາະ ເພິ່ນຫາກະກັບນີ້ບໍ່? ແມ່ນ. ແຕ່ວ່າເສົານີ້ເພິ່ນບາກແລ້ວເບິດແລ້ວ? ບາກເບິດແລ້ວ. ບາກເບິດແລ້ວເນາະ ຫາກະຫ້າງໄດ້ໂຕໜຶ່ງບໍ່? ໂດຍ. ຫາກະເລີ່ມໂຕດຽວ ແຕ່ວ່າ ໂດຍ ພວກນັອດພວກຫຍັງເພິ່ນທັນໄດ້ເຈາະເນາະ? ຍັງ. ເອົາ ນັ່ງກ່ອນ ນັ່ງກ່ອນເນາະ ນັ່ງຖາມຂ່າວ ຖາມຂ່າວກ່ອນພີ່ນ້ອງເອີຍ. ໂດຍ. ບາດນີ້ເສົານີ້ນີ້ມີປະໄວ້ນີ້ເລີຍບາດນີ້ເນາະ? ໂດຍ ຈົກໄວ້ຈັ່ງຊີ້ຫັ້ນ ຖ້າມື້ໃດມື້ໜຶ່ງຫັ້ນ ທາງຈຸອ້າຍຫັ້ນແບບໄປເຈີແບບບ່ອນໃດບ່ອນໜຶ່ງຫັ້ນກະບໍ່ມີຄືກັນເນາະ ກະຄັນແບບທາງນ້ອງກະຍັງບໍ່ໄດ້ເອົາໄປເຮັດຫຍັງ ຫຼືວ່າບໍ່ມີຫຍັງເຮັດຫັ້ນນະ ກະໃຫ້ທີມງານເອົາໄປໃຫ້ທາງເພິ່ນ. ໄດ້ຢູ່. ໂດຍ. ແຕ່ວ່າມັນບໍ່ໄດ້ເອົາໄປດອກ. ໂດຍ. ຄຳວ່າສັ່ງເສົາມາແບບເກົ່ານະ ມັນກະເຕ້ຍຄືເກົ່າ ໄປເຮັດຫຼັງອື່ນກະເຕ້ຍຄືເກົ່າ. ກະຄັນເຂົາເຈົ້າເອົາໄມ້ອັນນີ້ແບບເອົາຍາວແດ່ນະ ມັນບໍ່ມີ. ບໍ່ມີຫວາ? ບໍ່ມີ. ໂດຍ. ເສົາໄດ້ແຕ່ຊ່ຳນີ້. ໂດຍ. ມັນຍາວກວ່ານີ້ບໍ່ມີແລ້ວ. ໂດຍ. ເນາະ ກະປະໄວ້ນີ້ແຫຼະ ມີແນວເຮັດຈັ່ງເຮັດເນາະ. ໂດຍ. ມັນບໍ່ມີກະປະໄວ້ນີ້. ເອົາ ນັ່ງກ່ອນ ນັ່ງກ່ອນເນາະ. ໂອ້ຍ ພັກເມື່ອຍກ່ອນ ຜູ້ໄປນັ່ງພຸ້ນ ນັ່ງເຊົາພຸ້ນ. ເນາະ ມາພີ່ນ້ອງເອີຍ ນັ່ງໂອ້ນັ່ງລົມນຳກັນກ່ອນບາດນີ້ພີ່ນ້ອງເອີຍ. ໂດຍ. ຖາມຂ່າວຄາວກ່ອນເນາະ ເຖິງເຂົ້າແລງພີ່ນ້ອງເອີຍ ທາງນີ້ກະຄວັນກຸ້ມໆຢູ່. ເພິ່ນຫາກະຫ້າງໄດ້ອັນໜຶ່ງ. ໂດຍ. ເນາະ ມື້ອື່ນບໍ່ເພິ່ນຊິມາ? ແມ່ນ. ມາຢູ່ບໍ່ມື້ອື່ນ? ມື້ອື່ນມາ. ມື້ອື່ນມາຢູ່ເນາະ. ໂດຍ. ຕົວເສົາ ມັນຄືຢາກດອກຂ້າງໃນເນາະ. ໂດຍ. ຄືວ່າລະເສົາມັນກະຄືເຫັນຫັ້ນແຫຼະພີ່ນ້ອງເນາະ ມັນກະບໍ່ຄ່ອຍແຂງແຮງປານໃດ. ແມ່ນ. ໄມ້ບໍ່ຄ່ອຍແກ່ນປານໃດເນາະ. ໂດຍ. ແຕ່ວ່າໄມ້ອັນນະ ພວກອັນນີ້ນະ ຄັກຢູ່ ໄມ້ຄື ງາມຢູ່ໂຕນີ້ ຄາງຄື. ໂດຍ. ເຂົາເອີ້ນອີ່ຫຍັງ? ຮະ? ຄາງບໍ່? ໂຕໃດ? ຄືຕິໂຕນີ້ ໂຕຫັ້ນຄາງເນາະ. ຊິແມ່ນໂຕນີ້ຄາງບໍ່? ໂຕລຸ່ມນີ້ ໂຕເທິງນີ້ເອີ້ນຄືເນາະ. ໂດຍ. ໂຕລຸ່ມໜ້າຈະເອີ້ນຄາງ ກະລືມຄືກັນ ຄືຊິແມ່ນເນາະ. ໂດຍ. ເສົາ ຕີນເສົານີ້ປ່ຽນໃໝ່. ປ່ຽນໃໝ່. ແລ້ວບັດນີ້ກຳນົດເພິ່ນວ່າໄດ້ຈັກມື້ໄດ້ບັດນີ້ ຮູ້ຢູ່ບໍ່? ກະປະມານມື້ວັນພະຫັດ ຖ້າຝົນບໍ່ຕົກເລີຍ. ຄັນຝົນຕົກກະຄືບໍ່ທັນ ຄັນຝົນບໍ່ຕົກກະຄືຊິໄດ້ສົ່ງມື້ວັນພະຫັດ. ຄັນບໍ່ທັນກະມື້ວັນພະຫັດກະຊິໄດ້ເປັນມື້ວັນຫຍັງກະບໍ່ຮູ້ຄືກັນ. ຄັນມາກະຊິໄດ້ຍົກຍໍມື້ວັນຈັນອີກ. ຈັນໜ້າໄປອີກ. ແມ່ນ. ເພາະວ່າເພື່ອເພິ່ນຊິເຮັດໃຫ້ອີກເດ້. ແມ່ນ. ຄັນເພິ່ນເຮັດໂລດນີ້ ມັນກະຈະໄຄຢູ່. ໂດຍ. ເນາະ. ໂດຍ. ເພາະວ່າເພື່ອເພິ່ນເຮັດໃຫ້ ແລ້ວກະເພື່ອມັນແຫ້ງ. ແມ່ນ. ເນາະ. ໂດຍ. ເພື່ອມັນແຫ້ງອີກ. ບາດນີ້ສັ່ງປະມານຈັກເຊັນບາດນີ້ ຮູ້ຢູ່ບໍ່? ປະມານ ສູງສ່ຳໃດ? 80 ເຊັນ. 80. ໂດຍ. 80 ກັບພີ້ເດ້ເນາະ. ໂດຍ. ກໍບໍ່ຮູ້ຄືກັນ ບໍ່ຮອດດອກຕິ. ຫຶ? ຮອດບໍ່? ບໍ່ຮູ້. ຮອດແລ້ວບໍ່? ປະມານພຽງຂາພີ້ເດ້. ໂດຍ. 80 ເຊັນເນາະ. ໂດຍ. ຈະເຜີຈະວ່າກວ່າເຈົ້າ. ແມັດໜຶ່ງກໍຢູ່ພຽງໝາກສະບືນີ້ແມັດໜຶ່ງ. ໂດຍ. ນີ້ແມັດໜຶ່ງເນາະ ນີ້ປະມານນີ້ແຫຼະ. ຖືວ່າປ່ຽນເນາະ. ໂດຍ. ເຮົາກໍບໍ່ຮູ້ ຖ້າວ່າ ກະທີແລກກະວ່າຊິປ່ຽນແຕ່ແລກພຸ້ນແຫຼະເນາະ ແຕ່ວ່າມັນຫາກຈັ່ງໃດ ກະເນື່ອງຈາກງົບເຮົາກະບໍ່ມີແດ່ ແລ້ວກະ ໂດຍ ມັນຫຼາຍສິ່ງຫຼາຍຢ່າງ. ໂດຍ. ແຕ່ວ່າຕອນນີ້ທາງ FC ເພິ່ນກະຝາກເງິນມາໃຫ້ປ່ຽນແມ່ນບໍ່? ກໍບໍ່ຮູ້ຄືກັນ ອັນນີ້ຫັ້ນ ທາງລຸງນວດ ລຸງນວດບອກວ່າ ທາງ FC ວ່າຊິປ່ຽນໃຫ້ ແລ້ວກະເອົາເງິນໃຫ້ ຈ່າຍໃຫ້ຕາມຫຼັງ ເພາະວ່າມາຮອດກ່ອນຈຶ່ງຈ່າຍ ແຕ່ຖ້າທາງ FC ເພິ່ນບໍ່ຈ່າຍ ລຸງນວດກໍບອກວ່າຊິເອົາເງິນໂຕເກົ່ານີ້ແຫຼະໄປຈ່າຍ ເງິນໂຕຢູ່ນຳລຸງນວດຫັ້ນ. ອັນນັ້ນ ອັນລາວມີຢູ່ຫັ້ນບໍ່? ໂດຍ. ໂດຍ ໂດຍ ປະມານນີ້ເນາະ. ໂດຍ. ເພາະວ່າຖ້າຊິເອົາຕີນໂຕນີ້ມັນຊິຕ່ຳເນາະ. ໂດຍ. ຕ່ຳແຮງ. ເທົ່າກັບບ່າເສົາບ່າຫຍັງເພິ່ນກໍຍັງບໍ່ທັນບາກໂຕນະ ເພາະວ່າຢ້ານມັນບໍ່ພໍດີກັນເດ້ ຕ້ອງແທກໃໝ່ອີກເນາະ. ໂດຍ. ແທກເບິ່ງໂຕນັ້ນໃໝ່ອີກກ່ອນ. ເພິ່ນເມືອແລ້ວພີ່ນ້ອງເອີຍເນາະ ຄືວ່າເພິ່ນມາປະກອບມື້ອື່ນກໍເບິດແລ້ວ ໄດ້ເຮັດກັນເນາະ. ແມ່ນ. ບໍ່ໄດ້ມີຫຍັງເລີຍເດ້ ມີແຕ່ປະກອບນີ້ເຂົາກໍມັນຈົບ. ໂດຍ ແລ້ວກໍມີແຕ່ຖ້າລໍມື້ຍົກຍໍ. ແມ່ນ ລໍແຕ່ມື້ຍໍ. ແມ່ນ. ແມ່ນຈົບພີ່ນ້ອງເນາະ. ໂດຍ. ຄຳໄດ້ຍໍຂຶ້ນແລ້ວກໍບໍ່ເຫິງເນາະ. ໂດຍ. ເນາະ ທາງນ້ອງລາວກໍໜຶ້ງເຂົ້າແລງ. ແມ່ນ. ໜຶ້ງເຂົ້າແລງກິນກັບຫຍັງເດ້ມື້ນີ້ເນາະ? ກິນກັບໄຂ່ຄືເກົ່າ. ກັບໄຂ່ ປາກະປ໋ອງ. ໂດຍ. ມີມາມ່າເນາະ. ໂດຍ. ເອົາໜໍ່ໄມ້ນະມາແກງນະ ຍາວຂຶ້ນແລ້ວເດ້ເນາະ. ໂດຍ. ແກງແຊບເດ້ ໜໍ່ໄມ້ແກງໄຜ່ຊ້ຳ. ໂດຍ. ມື້ນັ້ນລຸງເຮີມແກງແຊບຊ້ຳ ມັນອ່ອນເດ້. ແມ່ນ. ແກງຢູ່ເຮືອນເນາະ. ໂດຍ. ຫາລັກເອົາ. ຕາຍແລ້ວ ໄປລັກໜໍ່ໄມ້ເຂົາເຈົ້າອີກ. ອ້າວ ເຮົາບໍ່ໄດ້ລັກ ມັນຢູ່ໃກ້ໆ ແລ້ວເຮົາກໍຫັກເອົາເລີຍ. ເນາະ ເຮົາກໍເອີ້ນບອກເດີ ເອົາໜໍ່ໄມ້ແດ່ເດີ. ເຮົາມັນຢູ່ໃກ້ເຮືອນເນາະ ກໍຫັກເອົາແຫຼະ ເຮັດຈັ່ງໃດຊະ ມັນຂະມັງນັ້ນເດ້. ເຂົາເຈົ້າບໍ່ໃຫ້ເດັດເດ້. ເພິ່ນບໍ່ເຫັນ ຈຳເປັນແລ້ວ. ໂດຍ. ເພິ່ນບໍ່ເຫັນ ເຮົາກໍເອົາແນວນີ້ແຫຼະ. ປ່ຽນຕີນເສົາ. ໂດຍ. ທີແລກວ່າຊິໄດ້ຍໍມື້ວັນຫຍັງ ວັນພຸດ. ວ່າຊິຍົກມື້ວັນພຸດ ຄັນເອົາເສົາໂຕ ຕີນເສົາໂຕເກົ່າຫັ້ນນະ. ກໍເພາະວ່າຊິຍໍມື້ວັນຈັນມື້ອື່ນກະເປັນເຮືອນນ້ອງລ້ຽງ ກໍເລີຍແບບວ່າໃຫ້ເພິ່ນກ່ອນ ແລ້ວກໍເຮົາກໍຍໍຕາມຫຼັງເອົາຫັ້ນນະ. ໃຫ້ຂຶ້ນເຮືອນເພິ່ນກ່ອນ ບໍ່ຢາກໃຫ້ມື້ວັນດຽວກັນເລີຍ. ໂດຍ ແລະທີ່ນີ້ຫັ້ນເຂົາເຈົ້າບອກວ່າຊິປ່ຽນ ເພາະວ່າຕອນແລກໆຫັ້ນ ທາງຊ່າງຫັ້ນເພິ່ນບອກວ່າໄດ້ຢູ່ 2 ແມັດຫັ້ນ. ທີແລກຊ່າງເພິ່ນວ່າໄດ້ 2 ແມັດ ໄດ້ ແຕ່ເວົ້າໄປເວົ້າມາ ອ້າຍເພິ່ນແທກຄັກອີ່ຫຼີ ມື້ນີ້ຫັ້ນບໍ່ໄດ້. ໄດ້ແຕ່ປະມານແມັດ 60. ອັນນີ້ຄືສຸດແລ້ວ ແມັດ 60 ນີ້. ໂດຍ ສຸດແລ້ວ ແມັດ 60 ນີ້. ແມັດ 60 ກະເຈົ້າຍ່າງວິດຢູ່ບໍ່? ບໍ່ວິດແລ້ວເນາະ ເຮົາໃສ່ເກີບ ບໍ່ໃສ່ເກີບກໍວິດ. ເອົ້າ ສູງຮ້ອຍເທົ່າໃດຊະ? 150. 150. ໂດຍ ວິດຢູ່ ພໍດີວິດພໍດີ. ໂດຍ. ເນາະ. ເຮົາໃສ່ເກີບສູງເດ້. ສູງກໍວິດຢູ່. ໂດຍ. ກໍຊິສູງລື່ນນີ້ໜ້ອຍໜຶ່ງເນາະ. ພໍດີກົ້ມຫັ້ນແຫຼະ ເຮືອນໃຈດີກໍບໍ່ບຸນຍ່າງກໍພໍດີຕ່ຳອັນນີ້. ອໍ ໂດຍ. ຕ່ຳຄືມັນນະ. ແລ້ວທາງອ້າຍເພິ່ນບອກວ່າກໍຢາກປ່ຽນໃຫ້ນະ. ກໍແບບຖາມທາງບ່າວຕູນ ແລ້ວບອກບ່າວຕູນ ແລ້ວກໍບ່າວຕູນໂທມາຫາລຸງນວດ ແລ້ວກໍລຸງນວດກໍເລີຍມາສັ່ງໃໝ່ເລີຍ ກໍເລີຍໄດ້ປ່ຽນເບິດເລີຍ. ໂດຍ. ຕອນແລກໆຫັ້ນກະວ່າຊິເອົາແຕ່ເສົາອັນໜຶ່ງ ຕີນເສົາຫັ້ນ ເພາະວ່າມີເສົາອັນໜຶ່ງ ເພາະວ່າແບບສັ້ນກວ່າໝູ່. ເສົາໂຕໜຶ່ງນະສັ້ນກວ່າໝູ່. ແມ່ນ ສັ້ນກວ່າໝູ່. ເສົາໃດ? ກໍບໍ່ຮູ້ຄືກັນ. ຈື່ຢູ່ບໍ່? ແບບເພິ່ນຕັດເບິດແລ້ວເດ້. ເພິ່ນຕັດໃຫ້ສ່ຳກັນເບິດແລ້ວ. ບັດນີ້ນະ? ໂດຍ. ແລ້ວທີນີ້ຫັ້ນ ກໍແບບວ່າ ບັດນີ້ເສົາໂຕນີ້ມັນກໍໄດ້ສັ້ນລົງອີກ? ແມ່ນ ສັ້ນລົງສ່ຳກັນເບິດເລີຍ. ຄັນແບບ ຄັນເອົາເສົາໂຕ ຕີນເສົາໂຕນີ້ກະມີແຕ່ທາງຈຸອ້າຍເພິ່ນບອກວ່າຊິສ້າງອີກເສົາຕົ້ນໜຶ່ງ ຕີນເສົານີ້ ໃຫ້ມັນສູງລື່ນໂຕນີ້ ໃຫ້ມັນສູງລື່ນໂຕເສົາໂຕອື່ນຫັ້ນນະ. ກໍເລີຍຄິດວ່າແບບນີ້ ແຕ່ກະທາງອ້າຍເພິ່ນກະເມືອປຶກສາຢູ່ເຮືອນ ກະບໍ່ຮູ້ຄືກັນ ລະທາງອ້າຍເພິ່ນມາອີກເທື່ອ ອ້າຍເພິ່ນກະມາແຈ້ງຂ່າວດີເລີຍວ່າຊິໄດ້ປ່ຽນ. ໂດຍ. ກໍໄດ້ປ່ຽນເນາະ. ແມ່ນ ກໍເລີຍປ່ຽນ. ປ່ຽນກໍປ່ຽນເນາະ. ໂດຍ. ເປັນຫຍັງເນາະ ໄດ້ຢູ່. ແມ່ນ. ວ່າງົບເຮົາກໍໜ້າຈະໄດ້ຢູ່ ໂດຍ ເນາະ ເພາະວ່າງົບອັນນີ້ກໍມາເພີ່ມຢູ່ເນາະ. ໂດຍ. ແລະ ພໍດີແຫຼະ ຄຳວ່ານັ້ນກໍຖ້າລໍຕີນເຕົາຈິນຍັງ ບ່າວບຸນກັບບ້ານວັນທີ 20 ປາຍນີ້ກໍກັບແລ້ວເນາະ. ກັບແລ້ວ ວັນທີ 20 ປາຍນີ້ບໍ່? ແມ່ນ ກັບກ່ອນ ກັບໄປ ຊິໄດ້ທັນຢູ່ບໍ່? ກະທັນບໍ່ທັນກະເຮັດໂລດລະເນາະ. ໂດຍ ມີແຕ່ບ່າວບຸນມາ ກະວ່າເພິ່ນຂຶ້ນໂຄງຮ່າງຫຍັງແລ້ວ ແລ້ວກະຮູ້ວ່າຊິໃຊ້ວົງກົບຈັກໂຕຈັກໂຕ ແລ້ວຈັ່ງຊິຊື້ມາເລີຍ. ໂດຍ. ຊື້ວົງກົບມາເລີຍພີ່ນ້ອງເນາະ. ໂດຍ. ແຕ່ບານນີ້ບໍ່ພໍເນາະ ໄດ້ແຕ່ວົງກົບ. ໂດຍ. ວົງກົບກະບໍ່ຮູ້ວ່າຊິພໍຫຼືບໍ່ລະ ເພາະວ່າ ໂດຍ ຍັງບໍ່ຮູ້ວ່າໃຊ້ຈັກວົງເດ້. ໂດຍ. ເນາະ ມັນເພີ່ມຂຶ້ນເດ້ນີ້ນະ ເບິ່ງນຳກັນເນາະ ປະມານ 10 ພຸ້ນຈະ 10 ປາຍພຸ້ນຈະເນາະ. ໂດຍ. ເພາະວ່າຈົ່ງອອກເຮືອນຄົວນຳເນາະ ເຈົ້າວ່າເນາະ. ແມ່ນ. ກໍວ່ານັ້ນກໍຍົກນີ້ໄປເນາະ. ໂດຍ. ສາຍໄຟນີ້ເພິ່ນເພື່ອດຶງເຂົ້າໂຕນີ້ຢູ່ບໍ່? ກະ ເພື່ອຫຼາຍຢູ່ບໍ່? ຂ້ອຍບອກແລ້ວ ແຕ່ກໍບໍ່ຮູ້ນຳອ້າຍເພິ່ນຄືກັນ. ຂ້ອຍບອກທາງຊ່າງເພິ່ນມາສາຍໄຟໃຫ້ນີ້ ຂ້ອຍບອກວ່າ ອ້າຍຈົ່ງສາຍໄຟໃຫ້ແດ່ເດີ ເພາະວ່າມື້ໃດມື້ໜຶ່ງຄັນນ້ອງມີເງິນ ນ້ອງກໍໄດ້ຍໍເຮືອນໂຕໃໝ່ນີ້ ກະແບບວ່າຢາກໃຊ້ເຮືອນໃໝ່ຫັ້ນນະ ເພາະວ່າເຮືອນໂຕເກົ່ານີ້ຈັ່ງໃດກະຊິໄດ້ຍົກຍໍ ຂ້ອຍບອກຈັ່ງຊີ້. ແມ່ນ ມັນກໍຕ້ອງໄດ້ຍ້າຍມາໃສ່ໂຕນີ້ຢູ່ແລ້ວ. ແມ່ນ ແລ້ວຂ້ອຍກໍບອກໃຫ້ຍ້າຍ ໃຫ້ເຜື່ອສາຍໄຟແດ່ ທາງອ້າຍເພິ່ນບອກວ່າໂດຍ ແຕ່ກໍບໍ່ຮູ້ຄືກັນ. ເພິ່ນກ່ຽວໄວ້ຢູ່ຕິຂ້າງໃນ ເພິ່ນກ່ຽວໄວ້ຢູ່ຕິ ຄຳວ່ານັ້ນ ເພິ່ນກ່ຽວໄວ້ຂ້າງໃນ. ຍັງ. ເພິ່ນຊິກ່ຽວໄວ້ ມ້ວນໄວ້. ຂ້ອຍຄືບໍ່ເຫັນ ບໍ່ຮູ້ຄືກັນ. ມ້ວນ ເພິ່ນຊິມ້ວນເປັນມ້ວນໄວ້ເດ້ ຢູ່ຂ້າງໃນຢູ່ໝ່ອງ ຄຳວ່າມັນມີ. ບໍ່ເຫັນ. ບໍ່ເຫັນບໍ່? ໂດຍ. ອໍ ຄຳບໍ່ນັ້ນບໍ່ເຖິງ. ໂດຍ. ຕ້ອງ ຄືຊິເຜື່ອຢູ່ຕິ ເຮົາບອກຢູ່ວ່າຕັ້ງນີ້ ເພິ່ນວ່າມຸມໃດຈະຊ່າງເພິ່ນ? ຮະ? ມຸມນີ້ບໍ່? ຂ້ອຍກໍບອກຈີ້ແຖວກົກໄມ້ຫັ້ນແຫຼະ. ຍ່າງເລາະເບິ່ງໄປ ເນາະ. ຂ້ອຍຈີ້ໃຫ້ຊ່າງເອົາສາຍໄຟນີ້ໄດ໋ ໃຫ້ລື່ນຫັ້ນນະ. ໃຫ້ຍາວຫັ້ນນະ. ໃຫ້ສາຍໄຟຫັ້ນຍາວ ແບບໃຫ້ຈົ່ງໄວ້ປະມານໄດ້ລະສ່ຳຕົ້ນໝາກມີ້ນີ້ ຂ້ອຍບອກ. ບາກໝົດລະ. ເສົານີ້ບໍ່ຄົດນີ້? ເສົານີ້ເດ້ເນາະ. ຄືຊິແມ່ນຢູ່. ນີ້ ເສົາມັນງົງກວ່າໝູ່. ໄປຍໍຜູ້ດຽວກໍໄດ້ໄດ໋ນີ້ນະ. ໂອ້ ມັນຢາກຫັກນະ. ເຂົາເຈົ້າບໍ່ໃຫ້ຢຽບ. ຮະ? ເຂົາເຈົ້າບໍ່ໃຫ້ຢຽບ. ມັນຊິຫັກບໍ່? ແມ່ນ. ວ້າ ຢຽບຊ່ຳນີ້ກໍບໍ່ຫັກ. ອີ່ຫຼີ ເບິ່ງແອວມັນບັກນ້ອຍໆ. ມັນກໍຊິບໍ່ຫັກຍ້ອນຕິ ຢຽບຊ່ຳນີ້ກໍໄດ້ເນາະ. ເບິ່ງ ອ້າວ ແບກ ກໍໄດ້ຢູ່. ໄດ້ເນາະ. ໄດ້. ແບກໄດ້ບໍ່? ແບກບໍ່ໄຫວ ແຕ່ວ່າຍໍຫັ້ນໄດ້ຢູ່. ຍໍໄດ້ຢູ່ເນາະ. ໂດຍ. ມັນເປັນໄມ້ທີ່ວ່າບໍ່ໄດ້ ແບບບໍ່ມີແກ່ນ. ບໍ່ແກ່ນ. ໂດຍ. ເປັນໄມ້ເນື້ອອ່ອນເບິດເລີຍ. ຄັນບໍ່ຍຶດກັນດີໆ ຫັກຄືວ່າແຫຼະ. ໂດຍ. ເປັນໄມ້ທີ່ວ່າອ່ອນໆເນາະ. ຄັນບໍ່ຍຶດດີກໍຫັກຫັ້ນນະ. ໂດຍ. ຫັກແທ້ແລ້ວນີ້ເນາະ. ຕັດໄປຕັດມານີ້ຄືກັບວ່າເຮົາເຮັດຈັ່ງຊີ້ຜິດ. ຮະ? ເນາະ. ໂດຍ. ເບິ່ງດູ ແຕ່ລະເສົາກໍມັນບໍ່ມີຄ່ອຍມີເສົາງາມປານໃດເນາະ. ໂດຍ. ແຕ່ກໍໄດ້ຢູ່. ໝ່ອງນີ້ໝ່ອງຕາພໍດີອັນນີ້ ໝ່ອງນີ້ໝ່ອງຕາຕະໂປດມັນຫັ້ນນະເນາະ. ໝ່ອງນີ້ເສົາແມງ ໄດ້ໝ່ອງຫົວ ໄດ້ໝ່ອງຕີນເສົາແມງ. ອັນນີ້ບໍ່ ເພິ່ນກີດໄວ້ຕັດນະ? ແມ່ນ. ກີດໄວ້ຕັດນີ້ເນາະ. ໂດຍ. ເສົາມັນມີຮູມີແມງແດ່. ໂດຍ. ແຕ່ກະເຮັດໄດ້ຢູ່ ປ່ຽນແລ້ວປ່ຽນອີກ ກະຍັງຄືເກົ່າ. ໂດຍ ເນາະ ປັບເນາະ. ເຂົາເອົາໄວ້ບ່ອນໃດບໍ່ ສາຍເຂົາເຈົ້າຫັ້ນ? ສາຍຫຍັງ? ສາຍສີເຫຼືອງຫັ້ນ. ຮະ? ສາຍສີເຫຼືອງ. ແມັດນະ? ແມ່ນ. ບໍ່ ເປັນສາຍສີເຫຼືອງ. ສາຍແບບໃດ? ສາຍສີເຫຼືອງ. ເຊືອກ ເຊືອກສີເຫຼືອງໆ. ເພິ່ນເອົາເມືອບໍ່ໄດ້ຕິ? ຍັງ ເມື່ອກີ້ນີ້ຂ້ອຍຍັງຈັບຢູ່. ພອນແລ້ວ ເຮົາກໍໃສ່ເຣຍກະຕັງດົງອະ. ໄປ. ເອີ ດອກອໍ ຢູ່ເທິງເຮືອນແລ້ວ. ຢຽບແຖວນີ້ກໍບໍ່ໄດ້ອີກເດ້ນີ້. ແມ່ນ. ຫັກອີກເດ້ເນາະ. ຕ້ອງຫາໃນຫ້ອງເດີ ບາງເທື່ອເດັກນ້ອຍມາຢຽບ ຫັກອີ່ຫຼີໄດ໋ ປັບເອີຍ. ໂດຍ. ເອົາໄມ້ສອດເຂົ້າຫາ. ເອົາໄມ້ຕົງນີ້ເດີ. ເອີ ມາຫ້ອງດູ. ໄດ້ແລ້ວ. ເອົາ ນີ້ພໍຢຽບກັນແຄ່ນີ້. ແມ່ນ. ໂອເຄ ເນາະ ບໍ່ຮອກນີ້ປະ. ແຄັກຄັກ ແຄັກ ອັນນີ້ເພິ່ນຂຽນແລ້ວ ແຕ່ຍັງບໍ່ໄດ້ຕັດ. ໂດຍ ໄຄແດ່ ຕົວນີ້ເຂົາເຈົ້າບໍ່ຕັດ. ຕິດຢູ່ ມັນຕິດດິນຢູ່. ໂດຍ ມີແຕ່ຕົວນີ້ນີ້ແຫຼະ. ຢ້ຽມ ສອດເຂົ້າ ຢ້ຽມເນາະ. ໄດ້ແລ້ວ. ນີ້ ໄປແນ່. ໂດຍ. ມັນແຮງຈິ້ວເນາະ. ໂດຍ. ຈັດແລ້ວເດ້ ບໍ່ໄດ້ເດ້ນີ້ ຫັກເດ້ນີ້ນະ. ເຮີ້ຍ ເບິ່ງນີ້ພໍ ນ້ອຍດີເນາະ. ແມ່ນ. ເສົາມັນນ້ອຍເນາະ. ໂດຍ. ເສົາມັນຫາຍາກ ໄດ້ຄືເສົາໄມ້ດູ່ນີ້ ໂອ້ ຄັກເດ້ນີ້. ໂອ້ຍ. ຕົ້ນດູ່ເນາະ. ພໍແຮງ ຊິຫາໄດ້ໃຊ້ໄດ້. ມັນບໍ່ມີແລ້ວສະໄໝນີ້. ແມ່ນ. ສະໄໝກ່ອນ ໂອ້ ຫຼາຍເດ້. ໂດຍ. ມີແຕ່ໄມ້ນີ້ແຫຼະນີ້ ມັນເລີຍທົນ. ໂດຍ. ທົນທານ. ໂດຍ. ໄມ້ ມັນເປັນໄມ້ແກ່ນເດ້. ແມ່ນ. ຫັກຍາກ. ໂດຍ. ເອົາ ມີແຕ່ວ່າຊ່າງເຂົ້າມາມື້ອື່ນກໍປະກອບອີກສອງອັນເນາະ. ປະກອບອີກສອງສາມອັນ. ສອງ ອັນເດ ປັບໃສ່ ເອົາເທີນກັນກໍແມ່ນຈົບແຫຼະ. ອໍ ໂດຍ. ຫຼືວ່າເພິ່ນຊິເຄິ່ງອັນນີ້ເລີຍບໍ່? ເຄິ່ງກໍບໍ່ໄດ້ອີກເນາະ. ໂອ້ໂຫ. ກໍໄດ້ຄືກັນ ເຄິ່ງໄວ້ກໍ. ໂດຍ. ເຄິ່ງຮູ້ວ່າໝ່ອງນັ້ນໝ່ອງນີ້ເດ້. ໂດຍ. ເອົາ ຕັ້ງລະຫວ່າງນີ້ແຫຼະ ຕົກປະມານຕົກນີ້. ໂດຍ. ເນາະ 6 ຄູນ 7 ໃຫຍ່ຢູ່ພີ່ນ້ອງເອີຍ. ໂດຍ. ພໍດີຢູ່ ພໍດີງາມ. ແຕ່ວ່າລໍວັນເວລາອີກຄັ້ງໜຶ່ງ. ໂດຍ. ລໍຕີນເສົາມາ. ໂດຍ. ນີ້ຕັ້ງບໍ່ແກ່ນນີ້ເນາະ. ແມ່ນ. ໂອ້ ເປັນໄມ້ດອກກາງພີ່ນ້ອງເອີຍ. ມີແຕ່ອາໄສຍຶດເອົາຊື່ໆນະ. ໂດຍ. ຄຳວ່າບໍ່ຍຶດນີ້ແມ່ນບໍ່ໄດ້ນະພວກນີ້. ເຮັດແບບໃດ? ຫຶ? ແມ່ນບໍ່? ເນາະ. ມັນເປັນໄມ້ດອກກາງ. ບໍ່. ຫູມັນບໍ່? ແມ່ນ. ຫູໝົດບໍ່? ນີ້ເດ້ ເບິ່ງເພິ່ນກິນນີ້ ນີ້ເດ້ ມີແຕ່ດິນ. ແມ່ນແທ້ໆ. ມັນບໍ່ມີເນາະ ເສົາກໍປ່ຽນຕັ້ງແຕ່ລະເທື່ອລະ. ໂດຍ. ບໍ່ໄດ້ກໍເອົາຊ່ຳນີ້ລະ. ໂດຍ. ໄດ້ດົນນານຢູ່ດອກ. ໂດຍ. ພົ່ນອັນນ່າສີໃສ່. ໂດຍ. ຈັ່ງບໍ່ປວກກິນປານໃດ. ໂດຍ. ເພິ່ນຍັງລວມບໍ່ແລ້ວບໍ່? ຍັງ. ເພິ່ນເປີດເພງກັນແລ້ວພີ່ນ້ອງ. ແມ່ນ. ເນາະ. ໂອ້ ເປີດເພງນີ້ບໍ່ໄດ້ເດ້. ໂດຍ. ເນາະ ຊ່ອງບໍ່ລີກໍຍັງປິວອີກເລີຍ. ແມ່ນ. ປິວເລີຍພີ່ນ້ອງເນາະ. ໂດຍ. ໃຫຍ່ເຕີບແລ້ວບໍ່ໜໍ່ໄມ້ເຈົ້ານີ້? ຫຶ? ເບິດແລ້ວ. ແກງອີກແລ້ວບໍ່? ຫຶ? ເອົາແລ້ວຈັກທາງກາງນີ້. ເອົາເບິດແລ້ວ. ບໍ່ວ່າ. ອາລີ. ມັນຄືຫ່ຽວແທ້ໂຕນີ້. ຫຶ? ບໍ່ຫ່ຽວ ປົກກະຕິຫັ້ນ. ບໍ່? ໜໍ່ໄມ້ແບບນີ້ຢູ່ແລ້ວ ມາບອກໜໍ່ໄມ້ຫ່ຽວໆອີກ. ໂອ້ຍ. ເຫຼືອສາມອັນ. ຫຼາຍຢູ່. ຫຶ? ຢູ່ນີ້ກໍມີສອງ. ນີ້ໜຶ່ງ. ສາມ. ນີ້ ເບິດແລ້ວທາງນີ້. ສີ່. ບໍ່ມີແລ້ວທາງນີ້. ສີ່ໜໍ່ກໍຊ່ຳຊິກິນ. ຄັນເຮົາເຄ່ຍໄປກໍຍັງຢູ່. ຍັງເນາະ. ເພາະວ່າຂ້ອຍພົ່ນໂຕນີ້ເດ້. ມີແຕ່ວ່າ ນີ້ເດ້. ຫຶ? ເບິ່ງ ເພິ່ນອອກແລ້ວ. ດຽວມາລໍພີ່ນ້ອງເອີຍ. ໂດຍ. ໄປ ສາວບ່າວບຸນຊິອອກໄປພຸ້ນອີກກ່ອນຊັ້ນເນາະ. ໂດຍ. ມື້ອື່ນເນາະ. ໂດຍ. ໄປຂຶ້ນເຮືອນຂຶ້ນຊານໃໝ່ນຳກັນ. ໂດຍ. ເນາະ ກະບໍ່ເຊົ້າປານໃດດອກພີ່ນ້ອງເອີຍ ປະມານ 7-8 ໂມງນີ້ແຫຼະເນາະ. ໂດຍ. ຕື່ນເຊົ້າແລ້ວກໍມັນຢາກນອນເດ້. ຕື່ນສວຍໆແດ່ພີ່ນ້ອງເອີຍ. ໂດຍ. ຊ່າງເພິ່ນກັບກ່ອນ ເພາະວ່າເພິ່ນຄົງມີແນວເຮັດ ມີແນວໜ້ອຍດຽວໜຶ່ງ. ໂດຍ. ຖ້າວ່າຄືຕີນເສົາບໍ່ໄດ້ປ່ຽນຊື່ໃໝ່ນີ້ກະ ເພິ່ນກະຊິດຳເນີນການເຮັດໃຫ້ທັນເລີຍເນາະ. ໂດຍ. ຖ້າໄດ້ຍົກໄດ້ຍໍເພິ່ນກະບໍ່ເຫິງເນາະ. ໂດຍ. ຄາວດຽວກະໄດ້ຂຶ້ນຢູ່. ໂດຍ. ໄດ້ຢູ່ໄດ້ເຊົາ ໄດ້ຍໍກ່ອນຝົນຊິຕົກກ່ອນ ຄັນຢູ່ເນາະ ແລ້ວຝົນຕົກອີກ. ໂດຍ. ໄປຂຶ້ນໄປຫຼັງຄາກ່ອນ. ໄປຊັ້ນເນາະ. ໂດຍ ສະບາຍດີເດີ. ໂດຍ ຂໍໃຫ້ເດີນທາງປອດໄພ ພະເຈົ້າອວຍພອນ. ໂອເຄເນາະ ພໍ້ກັນໃໝ່ເຮົາເນາະ. ໄປໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຝົນຊິມາອີກແລ້ວພີ່ນ້ອງເອີຍເນາະ. ໃສ່ ໄປໆ ຊະພີ່ນ້ອງເອີຍເນາະ. ໄປແລ້ວເນາະ ສະບາຍດີເດີ.